ວັນແມ່ເນາະ ແປ້ງກໍຊິພາທຸກຄົນໄປ DIY ຂອງຂວັນໃຫ້ແມ່. ສ່ວນວ່າອຸປະກອນເຮົາຊິມີຫຍັງແດ່ ເຮົາໄປເບິ່ງນຳກັນເລີຍ. ແລະນີ້ກໍຄືອຸປະກອນທັງໝົດສຳລັບການ DIY ໃນມື້ນີ້ເນາະ ເຮົາມາເບິ່ງນຳກັນເລີຍ. ນີ້ເລີຍ ຕົວນີ້ເປັນຂອບມຸກເນາະ ໄວ້ສຳລັບເຮັດຖານ. ອຸປະກອນເສີມຊິມີ ປືນກາວ, ບັນທັດ, ມີດຕັດ, ສໍ, ເຟີດ, ກາວແທ່ງ. ນອກຈາກນັ້ນເຮົາຍັງມີນີ້ເລີຍ ເປັນດອກໄມ້ອົບແຫ້ງ, ເຊືອກປ່ານ ແລ້ວກະກ່ອງອາຫານ. ແລະທີ່ຂາດບໍ່ໄດ້ເນາະ ຄືນີ້ເລີຍ ເປັນຮູບສຳລັບຄົນທີ່ເຮົາຈະເອົາມາຕິດໃສ່ ນັ້ນກໍຄືແມ່ຂອງເປ້ເອງ. ກ່ອນອື່ນໝົດ ເຮົາກໍເລີ່ມທີ່ການຕັດຮູບກ່ອນ. ໂດຍຫຼັງຈາກທີ່ເຮົາກຽມອຸປະກອນທຸກຢ່າງຄົບຮຽບຮ້ອຍເນາະ ເຮົາກໍຊິມາປະກອບມັນເຂົ້າກັນເລີຍ. ໂອເຄ ນີ້ກໍຖືວ່າສຳເລັດແລ້ວສຳລັບຂອງຂວັນສຳລັບວັນແມ່ຂອງເປ້ໃນປີນີ້. ປະມານນີ້ ສຳລັບວ່າລູກໆຜູ້ໃດນະ ທີ່ວ່າຢາກຈະເຮັດຂອງຂວັນເນາະ ກໍຄືການ DIY ໃຫ້ແມ່ ກໍສາມາດນຳເອົາໄອເດຍນີ້ລອງໄປເຮັດເບິ່ງງ່າຍໆ. ອີກຢ່າງເປັນຂອງຂວັນທີ່ເຮົາເຮັດດ້ວຍຕົວເອງ ຊິມີຄວາມພູມໃຈຫຼາຍ. ມັນເປັນການສື່ໃຫ້ເຮົາຮູ້ວ່າ ເຮົາຮັກແມ່ຫຼາຍ ແລະແມ່ກໍຊິໄດ້ຮັບຄວາມຮູ້ສຶກນັ້ນຈາກເຮົາ. ແລະທີ່ສຳຄັນເນາະ ເນື່ອງໃນໂອກາດວັນແມ່ ທຸກຄົນກໍຢ່າລືມເນາະ ສະແດງຄວາມຮັກໃຫ້ແມ່ຂອງເຮົາ. ແລະທີ່ສຳຄັນ ເຮົາບໍ່ຈຳເປັນຕ້ອງຮັກແມ່ແຕ່ສະເພາະວັນແມ່, ເຮົາຮັກແມ່ໄດ້ທຸກມື້. ແມ່ເປັນແມ່ຂອງພວກເຮົາທຸກມື້, ເພາະສະນັ້ນເຮົາກໍຄວນຮັກແມ່ທຸກມື້. ສຳລັບມື້ນີ້ ດັກແດ້ Channel ແລ້ວກະເປ້ເປ້ ພ້ອມດ້ວຍຂອງຂວັນຂອງແມ່ເປ້ ກໍຕ້ອງຂໍຕົວລາໄປກ່ອນ. ເອົາໄປໃຫ້ແມ່ກ່ອນເດີ. ບາຍບາຍ.